ຮອບນີ້ກໍຊິເຂົ້າອໍເດີຊື້ອີກບາດໜຶ່ງເນາະ. ຊື້ອີກໜຶ່ງຮອບເນາະທຸກຄົນເນາະ. ເຮົາມາເບິ່ງກັນເນາະວ່າຊິມີໂອກາດມີກຳໄລບໍ່. ອັນນີ້ຄືເປັນການ ຖ້າເຮົາທຽບໃສ່ຕະຫຼາດເນາະ ແນວໂນ້ມເນາະທຸກຄົນເນາະ ເຮົາຕ້ອງເບິ່ງວ່າໃນເນີ້ຍຄົນສ່ວນຫຼາຍເນາະ ຄືຕ້ອງເຂົ້າໃຈກ່ອນເນາະ ຄົນທີ່ຈະເຂົ້າມາເນາະ ຕ້ອງເຂົ້າໃຈວ່າ ອັນສີຂຽວນີ້ ແທ່ງທຽນສີຂຽວນີ້ເກີດຈາກຫຍັງ? ເກີດຈາກຄົນຊື້ເດີເນາະ. ແທ່ງທຽນສີແດງນີ້ເກີດຈາກຄົນຂາຍເນາະທຸກຄົນເນາະ. ສະນັ້ນ ເຮົາຈະຊື້ຫຼືຈະຂາຍເນີ້ຍ ເຮົາຕ້ອງເບິ່ງເນາະວ່າເກີດຈາກແທ່ງທຽນໂຕນີ້ແຫຼະເນາະ ວ່າຄົນຊື້ຄົນຂາຍບໍ່ ຫຍັງບໍ່ເນາະ ແບບນີ້ຫັ້ນນະເນາະ. ອັນນີ້ເຮົາຕ້ອງເບິ່ງເນາະ ວ່າມັນເກີດຈາກແຮງຊື້ແຮງຂາຍເນາະ. ສະນັ້ນສະແດງວ່າຄົນສ່ວນຫຼາຍນີ້ ສົມມຸດໂຕນີ້ເນາະ ຕອນນີ້ເນາະ ມີໂອກາດທີ່ຈະດັນລາຄາຊື້ຂຶ້ນໄດ້ອີກເນາະ ໜັກໆສູງສຸດກະຈະປະມານນີ້ເນາະທຸກຄົນເນາະ. ກຳໄລເນາະ ກະມີເສຍມີຫຍັງແດ່ເນາະ. ຊິມຊື້ອີກໜຶ່ງຮອບເນາະທຸກຄົນເນາະ. ດຽວລອງຊິມຊື້ອີກໜຶ່ງຮອບກ່ອນເນາະ ວ່າຊິເປັນຈັ່ງໃດເນາະ. ເພາະວ່າຍັງນຳກະ ຖ້າທຽບແນວໂນ້ມເນາະ ກະຍັງເປັນຂາຂຶ້ນເນາະ ຢູ່ໃນໂຊນຂາຂຶ້ນຊັ້ນເນາະ. ຖ້າໃຜບໍ່ຮູ້ເນາະ ວ່າຢູ່ໃນຂາຫຍັງເນາະ ລອງເອົາ MACD ເນາະ ມາທຽບເບິ່ງກໍໄດ້ເນາະ ເຫັນບໍ່? ມັນຈະເຫັນວ່າເປັນຂາຂຶ້ນຢູ່ເນາະ ຖ້າທຽບໃສ່ MACD ເນາະ ຈະເປັນໂຊນສີຟ້າເນາະ ອັນນີ້ຈະເປັນໂຊນຂາຍເນາະ. ຖ້າໃຜບໍ່ຮູ້ແລ້ວມືໃໝ່ເນີ້ຍ ລອງເບິ່ງ MACD ກໍໄດ້ ຊັ້ນໆເນາະ ເຫັນບໍ່ເນາະ. ຖ້າມັນເບິດແຮງແລ້ວ ມັນເລີ່ມຈະເປັນແຮງຂາຍແລ້ວນະ ມັນກໍຈະຢູ່ໃນໂຊນເນາະ ສົມມຸດ ໜຶ່ງ ສອງ ສາມ ສີ່ເນາະ. ແຕ່ວ່າເຫັນບໍ່ ມັນຍັງປ່ຽນຢູ່ເນາະ ຖ້ານຳຊິເຂົ້າຊື້ອີກຮອບໜຶ່ງເນາະ ຈົນຂຶ້ນມາຈຸເນາະ. ຖ້າມາຈຸແບບນີ້ແລ້ວເນາະ ເຫັນບໍ່ ມັນຍັງລຽບໆດິນຢູ່ເນາະ. ຮອບນີ້ໄປ 10 ຫຼຽນພໍກ່ອນເນາະ. ຊິມຊື້ອີກໜຶ່ງຮອບເນາະ ເພາະວ່າວິທີເບິ່ງເນາະ ຂອງນຳເນາະ ກໍຍັງເປັນແຮງຊື້ຢູ່ວ່າຊັ້ນຊະເນາະ. ສັງເກດເນາະ ຄັນ MACD ມັນກໍຍັງຂຶ້ນແຮງຊື້ຢູ່ວ່າຊັ້ນຊະເນາະ. ເຮົາກໍມາເບິ່ງວ່າມັນຈະຊື້ໄດ້ບໍ່ເນາະ. ສັງເກດເນາະ ຖ້າສີເນາະ ຍິ່ງສີເຂັ້ມເນາະ ແຮງມັນຈະຫຼາຍເດີເນາະ. ຍິ່ງສີເຂັ້ມແບບນີ້ແຮງມັນຈະຫຼາຍເນາະ ຍິ່ງສີເຂັ້ມໆແບບນີ້ ຄັນສີຈາງໆແຮງມັນຈະໜ້ອຍນະ ສັງເກດເນາະ ເນາະ. ໃຜທີ່ມືໃໝ່ກໍສາມາດມາເບິ່ງ MACD ຕົວນີ້ໄດ້ເນາະທຸກຄົນເນາະ. ຄືນຳຈະມາເບິ່ງແທ່ງທຽນນີ້ກໍຮູ້ແລ້ວເນາະວ່າຕອນທີ່ເຮົາເຂົ້າອໍເດີນະ ເປັນແຮງຊື້ແຮງຂາຍຫຼາຍປານໃດ ເຫັນບໍ່? ຖ້າມີທຽນເລີ່ມແດງມາລົງມາເນາະ ເລີ່ມແຮງຂາຍດັນລົງມານີ້ ທຽນນີ້ມັນຈະຈາງເນາະ ສີຂອງທຽນ ເຫັນບໍ່? ຖ້າດັນຂຶ້ນສີຂຽວປັບ ທຽນມັນຈະຂຶ້ນສີຂຽວເນາະທຸກຄົນເນາະ. ອັນນີ້ຄືເປັນອີກຢ່າງໜຶ່ງເດີເນາະ ທີ່ວ່າສຳລັບມືໃໝ່ເນາະ ຖ້າເຮົາເບິ່ງຫຼັກການຂອງແທ່ງທຽນນີ້ບໍ່ອອກນະເນາະ ເຮົາ ໜຶ່ງ ສອງ ສາມ ສີ່ ໂອເຄເນາະ ນຳກໍຍັງຊື້ຢູ່ເນາະ. ຖ້າເຮົາເບິ່ງຫຼັກການຂອງແທ່ງທຽນບໍ່ອອກນະ ເພາະວ່າສີມັນເຂັ້ມເນາະ. ຄັນສີເຂັ້ມເນີ້ຍ ບົ່ງບອກເຖິງວ່າແຮງຊື້ເນາະ. ຖ້າສີເຂັ້ມແບບນີ້ ບົ່ງບອກເຖິງການດັນແຮງຊື້ເນາະ. ຖ້າມາເບິ່ງເນາະ ມັນດັນຂຶ້ນຈະຮອດໃດເນີ້ຍ ມີໂອກາດດັນຮອດ 85.30 ເນາະ. ສັງເກດເນາະ ຍິ່ງເຂັ້ມ ຍິ່ງເຂັ້ມ ຍິ່ງແຮງຊື້ຍິ່ງຫຼາຍເນາະ. ຖ້າເລີ່ມຈາງໆເນາະ ຄັນວ່າເປັນແບບນີ້ເນາະ ແດງເຂັ້ມກໍແຮງຂາຍຫຼາຍເນາະ. ອັນນີ້ເນາະ ບໍ່ຂຶ້ນຊ້ຳເນາະ. ກະການເທຣດມັນກະໄດ້ມີເສຍເນາະ ໄປ 50 ເສຍຊ້ຳເນາະ. ກຳໄລ 75 ເນາະ ຍັງກຳໄລຢູ່ເນາະ. ນຳກະໄປ 50 ເສຍ 50 ກະໄປ 50 ອີກບາດໜຶ່ງເນາະ. ຕົວນີ້ເນາະ ເຮົາມາເບິ່ງອໍເດີນີ້ເນາະ. ໜຶ່ງ ສອງ ສາມ ສີ່ ໂອເຄ ຍັງຊື້ໄດ້ຢູ່ເນາະ ຍັງຊື້ໄດ້ຢູ່ເນາະ. ເຖິງຈະຈາງເນາະ ແຕ່ວ່ານຳໄດ້ເນາະ ໜຶ່ງ ສອງ ສາມ ສີ່ ເນາະ. ຄົນຊື້ຍັງຫຼາຍກວ່າຄົນຂາຍຢູ່ເນາະ ກໍເລີຍວ່າລອງຊິມອໍເດີຊື້ເບິ່ງກ່ອນເນາະທຸກຄົນເນາະ. ເພາະວ່າຈາງຢູ່ເນາະ ແຕ່ວ່າໂດຍລວມເນາະ ຖ້າທຽບໃສ່ອັນໂຕນີ້ນະເນາະ ເສັ້ນສີຟ້ານີ້ຍັງບໍ່ຕັດລົງເນາະ. ແຕ່ຄ່າສ່ວນຫຼາຍນະ ຄ່າສີຟ້ານີ້ຢູ່ໃນກ່ອງນີ້ ສະແດງວ່າມີໂອກາດຈະຜັກດັນຂຶ້ນໄປໄດ້ເນາະ. ເສຍໄປສອງໄມ້ເນາະ ກະຍັງມີກຳໄລຢູ່ເນາະ. ນີ້ເນາະ ນຳສ່ວນຫຼາຍນຳຊິ ບໍ່ເອົາອັນ ເວລາກຳໄລແລ້ວນຳຈະບໍ່ຄ່ອຍຄູນເງິນວ່າຊັ້ນຊະເນາະ. ເອົາກຳໄລໄປຕໍ່ເນາະທຸກຄົນເນາະ ເນາະ ເອົາກຳໄລໄປຕໍ່ເດີນີ້ເນາະ. ໂອເຄ ຂາຍຮອບນີ້ເນາະ ນຳຊິປ່ຽນຈັງຫວະມາຂາຍເນາະ ເນາະ. ເຮົາມາເບິ່ງກັນເນາະ ມາເບິ່ງກັນວ່າອໍເດີນີ້ເຮົາຊິສາມາດທຳກຳໄລໄດ້ບໍ່ເນາະ ຫຼືແບບໃດເນາະທຸກຄົນເນາະ. ເນາະ ເພາະວ່າຫຍັງເນາະ ຖາມວ່າເປັນຫຍັງເຖິງຂາຍເນາະ ເພາະວ່າຫຼັກໆເນາະ ຕົວນີ້ເນາະ ສັງເກດເນາະ ທຽນຕົວນີ້ມັນກໍເລີ່ມຊິຕັດເນາະ ເລີ່ມມີສີອ່ອນໆຈາງໆລະ ແລ້ວກໍນ້ອຍແຮງເນາະ ກໍເລີຍວ່າ ໂອ້ ໂອກາດແບບນີ້ນີ້ເປັນຂາຍແລ້ວເນາະທຸກຄົນເນາະ. ເອົ້າ ໂທ້ເນາະ ສະວິງແຮງເນາະທຸກຄົນເນາະ ສະວິງແຮງ ສະວິງແຮງນະ. ບໍ່ເປັນຫຍັງເນາະທຸກຄົນເນາະ ຕອນນີ້ບວກຢູ່ສູນຈຸດປາຍເນາະທຸກຄົນເນາະ ບໍ່ເປັນຫຍັງເນາະທຸກຄົນເນາະ. ໄປຕໍ່ເນາະ ໄປຕໍ່ເນາະ ກໍເລີ່ມໃໝ່ເນາະທຸກຄົນເນາະ ກໍເລີ່ມໃໝ່ເນາະ ສັກ 10 ຫຼຽນໃໝ່ເນາະ ຂໍຊິມຕະຫຼາດກ່ອນເນາະ. ຊ່ວງມັນເຂົ້າບໍ່ໄດ້ ເຮົາກໍຊິມີເນາະ ເຂົ້າບໍ່ໄດ້ເນາະ. ໂອເຄ ຂາຍອີກຮອບໜຶ່ງ 30 ເນາະ ເນາະ. ເຮົາຈະມາເບິ່ງກັນເນາະ ອໍເດີນີ້ຊິມີກຳໄລ ຫຼືວ່າຊິຂາດທຶນເນາະທຸກຄົນເນາະ. ມາເບິ່ງກັນເດີເນາະ ເນາະ ເພາະວ່າຫຼັກໆເນາະ ສັງເກດເນາະ ຖາມວ່າເປັນຫຍັງເຖິງຍັງໝັ້ນໃຈຂາຍເນາະ ກໍເພາະວ່າສັງເກດເນາະ ຄືນຳບອກຫັ້ນແຫຼະວ່າ ຄ່າຕົວເນີ້ຍເນາະ ແຮງຂາຍຕົວເນີ້ຍມັນຄ່ອນຂ້າງວ່ານັ້ນເນາະທຸກຄົນເນາະ. ສັງເກດເນາະ ເຮົາເບິ່ງໃກ້ໆ ເບິ່ງພາບລວມ ເບິ່ງພາບລວມ ເຮົາຈະເຫັນເນາະ ເນາະ ໂອເຄເນາະ ນຳກໍຊິຍັງຊິຂາຍຢູ່ເນາະ. ໄປ 29 ເນາະ ເນາະ ເພາະຫຍັງເນາະ ເສັ້ນຕົວນີ້ນະ ຫຼືວ່າແຮງຕົວນີ້ນະເນາະ ຖ້າຈະທຽບນະເນາະ ຖ້າໃຜຢາກໃສ່ເນາະ ແຕ່ວ່ານຳຈະໄລ່ແທ່ງທຽນເນາະ ກໍຄື ໜຶ່ງນີ້ເນາະ ສອງ ສາມ ສີ່ເນາະ ກໍຄືຂາຍສາມເນາະ ຊື້ໜຶ່ງ ກະຂາຍກໍຈະຫຼາຍກວ່າຢູ່ແລ້ວເນາະ ຂາຍກໍຈະຫຼາຍກວ່າຢູ່ແລ້ວເນາະ ກໍເລີຍວ່າຕັດສິນໃຈ ອໍເດີນີ້ຕັດສິນໃຈຂາຍເນາະທຸກຄົນເນາະ ເນາະ ກໍເລີຍວ່າເປັນແຮງຂາຍນັ້ນເອງເນາະທຸກຄົນເນາະ ເນາະ ກໍເລີຍວ່າເຂົ້າອໍເດີຂາຍເນາະ. ອັນນີ້ຄືໃຜຢາກເບິ່ງເດີເນາະ ແຕ່ວ່ານຳຈະປິດອອກເນາະ ເພາະວ່ານຳຊິໃຊ້ຫຼັກການຂອງແທ່ງທຽນກໍອັນດຽວກັນຫັ້ນແຫຼະເນາະທຸກຄົນເນາະ. ກຳໄລເທົ່າໃດລະ? ກຳໄລ 56 ເນາະ ເມື່ອກີ້ກຳໄລ 100 ປາຍເນາະ ເສຍສາມອໍເດີນີ້ກຳໄລໄປເບິດເນາະ. ແຕ່ວ່ານຳ ຂໍ້ດີຂອງນຳ ນຳບໍ່ຄູນເງິນເນາະ ຖ້ານຳຄູນເງິນນີ້ກໍຄືຊິເຈັບເຕີບເນາະ. ໂອເຄ ຂາຍອີກໜຶ່ງຮອບເນາະ ຂາຍອີກໜຶ່ງຮອບເນາະ. ລອງເບິ່ງເນາະ ບາງມື້ກໍເທຣດກຳໄລຍາກໆເນາະທຸກຄົນເນາະ ແຕ່ວ່າກໍອົດທົນເອົາ ບໍລິຫານເງິນເອົາເນາະທຸກຄົນເນາະ ເພາະວ່າບໍ່ແມ່ນວ່າເທຣດຊິໄດ້ເງິນເລີຍເດ້ ເປັນໄປບໍ່ໄດ້ເນາະທຸກຄົນເນາະ. ຄລິບນີ້ກໍຈະຍາວໆເນາະ ມັນໄປເລື້ອຍໆເນາະທຸກຄົນເນາະ. ຕະຫຼາດເລີ່ມພວນທຸກຄົນເນາະ ຕະຫຼາດຄ່ອນຂ້າງບໍ່ຄ່ອຍໂອເຄປານໃດນະທຸກຄົນເນາະ. ດຽວນຳຊິມາປ່ຽນກຣາຟກ່ອນເນາະທຸກຄົນເນາະ ຊິລອງປ່ຽນກຣາຟເບິ່ງກ່ອນ ເພາະວ່າຮູ້ສຶກວ່າຕະຫຼາດມັນຜັນຜວນເນາະ. ເນາະ ດຽວຊິປ່ຽນກຣາຟເບິ່ງກ່ອນເນາະ. ດຽວຊິປ່ຽນກຣາຟເບິ່ງມາເທຣດ ເບິ່ງທອງຄຳເນາະ ດຽວຊິເທຣດທອງຄຳເນາະ ເພາະເມື່ອກີ້ຮູ້ສຶກວ່າເທຣດທອງຄຳສອງຮອບບໍ່ໄດ້ເນາະທຸກຄົນເນາະ. ຄລິບນີ້ກໍປະມານນີ້ກ່ອນເນາະ ດຽວ EP ຕໍ່ໄປດຽວຊິເທຣດທອງຄຳໃຫ້ເບິ່ງເນາະ. ກຳໄລມາສະບະສະບອມມາ 104 ຫຼຽນເນາະທຸກຄົນເນາະ ເທຣດຫຼາຍແຮງເນາະ ກຳໄລກັບໄປກັບມາ ກັບໄປກັບມາເນາະ. ເນາະ ຮອບນີ້ເອົາໄວ້ກຳໄລ 104 ຫຼຽນເນາະທຸກຄົນເນາະ. ຢ່າລືມຕິດຕາມຊ່ອງ DK ນຳໜ້ອຍໜຶ່ງເນາະ ຖ້າໃຜຍັງບໍ່ທັນໄດ້ຕິດຕາມ ຢ່າລືມຕິດຕາມເດີເນາະ. ຄລິບນີ້ເນາະ ກະທຸກໆການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງສູງເນາະ, ໃຜຢາກຈະສຶກສາກະແນະນຳສຶກສາໃຫ້ດີກ່ອນການລົງທຶນເນາະທຸກຄົນເນາະ. ບໍ່ໄດ້ແນະນຳ ຫຼືວ່າຊັກຊວນໃຜມາລົງທຶນດອກ, ໃຜຢາກຈະລົງທຶນກະເອີ້ນວ່າຕັດສິນໃຈ ແລ້ວກະສຶກສາລອງຮຽນຮູ້ເບິ່ງເນາະ. ມັນມີເດໂມໃຫ້ຝຶກຢູ່ແລ້ວເນາະ, ເຮົາກະສາມາດເລືອກມາຝຶກເດໂມໄດ້ເນາະ ໂຕນີ້ເນາະ. ເຮົາກໍສາມາດເລືອກຝຶກເປັນບັນຊີທົດລອງໄດ້ເນາະທຸກຄົນເນາະ. ກໍບໍ່ໄດ້ເສຍເງິນເສຍຫຍັງເນາະ, ເຮົາບໍ່ມັກເຮົາກໍບໍ່ເທຣດເນາະທຸກຄົນເນາະ. ສຳລັບຄລິບນີ້ວ່າກັນໄວ້ເທົ່ານີ້ເນາະ, ຢ່າລືມຕິດຕາມຊ່ອງ DK ນຳໜ້ອຍໜຶ່ງເນາະ, ກັບມາລົງຄລິບ ກັບມາສອນ ກັບມາແບ່ງປັນຄວາມຮູ້ໃຫ້ກັບ FC ເຕັມລະບົບເດີ.